ສວນສະໜຸກສິງກະໂປ Universal Studio. ປີ້ເຂົ້າແມ່ນເຮົາຊື້ຜ່ານແອັບ trip.com ກະເສີດເຂົ້າໄປເລີຍ Universal Studio Singapore ແລ້ວກະເລື່ອນຫາ Admission Ticket. ປີ້ນີ້ແມ່ນສາມາດເຂົ້າໄດ້ເບິດມື້ ແລະກະຫຼິ້ນໄດ້ທຸກເຄື່ອງ. ຫຼັງຈາກກົດເຂົ້າມາໃນປີ້ທີ່ເຮົາຈະຊື້ແລ້ວ, ເຮົາກະຊິມາເລືອກເພີ່ມອີກວ່າຈະເປັນຜູ້ໃຫຍ່, ເດັກນ້ອຍ ຫຼືວ່າຄອບຄົວ ແລະກະເລືອກວັນທີ. ສຳລັບວັນທີແມ່ນເຮົາຈະປ່ຽນບໍ່ໄດ້ຫຼັງຈາກຊື້ປີ້ແລ້ວ. ຕໍ່ມາກະມາໃສ່ລາຍລະອຽດຂອງຜູ້ທີ່ຈະໄປຫັ້ນ ແລະກະກົດຈ່າຍ ແລະເຮົາກະຈະໄດ້ຮັບປີ້ແບບນີ້ສົ່ງມາທາງອີເມວເຮົາ ແລະເຮົາກະເອົາຮູບບາໂຄດນີ້ໄປສະແກນເຂົ້າຢູ່ດ້ານໜ້າໄດ້ເລີຍ ແບບບໍ່ຕ້ອງປິ່ນອອກ. ແລະເຄື່ອງທຳອິດທີ່ເຮົາເລືອກຫຼິ້ນແມ່ນ Rapid Adventure ຢູ່ Jurassic Park. ຄິວກະຍາວປະມານ 1 ຊົ່ວໂມງ ແລະຕອນຂຶ້ນໄປຫຼິ້ນກະຖືວ່າຄຸ້ມຢູ່ ເພາະວ່າໃຊ້ເວລາທັງໝົດ 8 ຫາ 9 ນາທີ. ຄຳເຕືອນ, ເຄື່ອງຫຼິ້ນນີ້ອາດຈະເຮັດໃຫ້ເຮົາປຽກໄດ້ໝົດຕົນໂຕ ແລະເກີບນຳ. ສະນັ້ນ ການທີ່ເລືອກຫຼິ້ນອັນນີ້ເປັນອັນທຳອິດກະຖືວ່າບໍ່ແມ່ນ good choice ພໍເທົ່າໃດ, ແຕ່ວ່າເຂົາເຈົ້າກະມີບ່ອນທີ່ວ່າເຮັດໃຫ້ໂຕແຫ້ງເນາະ ຢູ່ນີ້ drying pod ເຊິ່ງວ່າຈະເສຍເງິນຢູ່ 5 ດອນ. ຫຼັງຈາກປຽກນ້ຳມາແລ້ວ ເຮົາກະມາເຕີມພະລັງກັນດ້ວຍຮອດດອກທອດມັນກອບ ແລະນ້ຳຊາເຢັນໆ ຢູ່ທາງຂ້າງໆສວນ Jurassic Park ເລີຍ. ຕໍ່ມາເຮົາກະມຸ່ງໜ້າໄປທີ່ເຄື່ອງຫຼິ້ນ Puss in Boots ແລະນີ້ກະແມ່ນບັນຍາກາດໃນການຖ້າຄິວຂຶ້ນເຄື່ອງຫຼິ້ນໂຕນີ້. ໃຫ້ຄະແນນຄວາມຕື່ນເຕັ້ນແມ່ນຢູ່ທີ່ປະມານ 5/10 ເພາະວ່າເປັນເຄື່ອງຫຼິ້ນທີ່ຂີ່ຫຼິ້ນເບົາໆຊື່ໆ. ແລະໃນລະຫວ່າງທີ່ຝົນຕົກ ເຮົາກະໄປແວ່ເບິ່ງ ແລະຫຼິ້ນເຄື່ອງຫຼິ້ນຕ່າງໆທີ່ຢູ່ໃນຮົ່ມ ເຊັ່ນ ໄປເບິ່ງ Shrek's 4D Adventure ແລະກະມີໄປເບິ່ງ Live Show ຂອງ Donkey. ແລະເຄື່ອງຕໍ່ມາເຮົາກະມາເຂົ້າກັນທີ່ດິນແດນມາມີ ແລະນີ້ກະແມ່ນຄິວທີ່ວ່າເຮົາຕໍ່ເປັນເວລາ 1 ຊົ່ວໂມງ ຈາກຊັ້ນທີ 1 ຮອດຊັ້ນທີ 2. ຈັ່ງໃດກໍຕາມ ຄະແນນຄວາມມ່ວນຂອງເຄື່ອງຫຼິ້ນນີ້ແມ່ນ 10 ເຕັມ 10 ຄຸ້ມຄ່າການລໍຄອຍ. ແລະເຄື່ອງຫຼິ້ນສຸດທ້າຍທີ່ຫຼິ້ນໃນມື້ນີ້ແມ່ນ Transformer ຖືວ່າເປັນເຄື່ອງຫຼິ້ນທີ່ພີກທີ່ສຸດຂອງທຣິບນີ້ເລີຍ. ຢາກໃຫ້ຄະແນນແບບ 15 ເຕັມ 10 ໄປເລີຍ ເພາະວ່າທັງມ່ວນ ແລະມັນສຸດຂີດ. ທີ່ຈິງແລ້ວກໍຍັງມີເຄື່ອງຫຼິ້ນອີກຫຼາຍໆຢ່າງທີ່ວ່າເຮົາຍັງບໍ່ທັນໄດ້ຫຼິ້ນ ເນື່ອງຈາກເຮົາມາຊ້າ ແລະກໍເວລາເບິດກ່ອນ. ສະນັ້ນ ໂຕນັ້ນກໍເລີຍເປັນເຄື່ອງຫຼິ້ນອັນສຸດທ້າຍຂອງເຮົາ ແລະເຮົາກໍມາອັດທ້າຍກັນດ້ວຍການສະແດງສົດ Water World. ແລ້ວວາລະສຸດທ້າຍກໍແມ່ນການຖ່າຍຮູບກ່ອນກັບ. ຕອນນີ້ກໍແມ່ນປະມານ 7 ໂມງແລ້ວເນາະ, ສວນກໍກຳລັງຊິປິດ. ເຮົາກໍເລາະຖ່າຍຮູບມາເລື້ອຍໆຈົນຮອດທາງໜ້າ ແລ້ວກໍມາເຈີຖັງຂີ້ເຫຍື້ອທີ່ມີຄວາມເປັນຕາແພງ, ເຮົາກໍບໍ່ລືມທີ່ຈະແວ່ຫຼິ້ນກັບມັນກ່ອນກັບ. ແລະສຳລັບແຜນທີ່ຂອງສວນສະໜຸກແມ່ນເຮົາສາມາດໃຊ້ແອັບ Universal Studio Singapore ແບບນີ້ເລີຍ. ຕົວທຳອິດກໍຈະແມ່ນເຄື່ອງຫຼິ້ນ, ເຮົາສາມາດເບິ່ງໄດ້ວ່າແຕ່ລະອັນເຮົາຈະຕ້ອງໄດ້ລໍຖ້າປະມານຈັກນາທີ ແລະເຮົາກໍຍັງສາມາດຄລິກເບິ່ງລາຍລະອຽດຂອງເຄື່ອງຫຼິ້ນ. ຕົວຢ່າງ ເຮົາຈະຄລິກເບິ່ງຕົວນີ້ ເປັນເຄື່ອງຫຼິ້ນ Mummy Ride. ຄລິກເຂົ້າມາເນາະ ກໍເລື່ອນເບິ່ງວ່າມີຫຍັງແດ່. ຄືເຄື່ອງຫຼິ້ນຕົວນີ້ສະເພາະຈຸດພິເສດແມ່ນເພິ່ນຫ້າມຖືກະເປົາຫຍັງເຂົ້າໄປເລີຍ, ກໍຕ້ອງຝາກໄວ້ໃນລັອກເກີ. ແລະມັນກໍຍັງຊິມີອອບຊັນອື່ນໆໃຫ້ເຮົາເບິ່ງອີກ. ຕົວຢ່າງຕົວນີ້ແມ່ນການສະແດງໂຊເນາະ, ເຮົາກໍຊິຄລິກເຂົ້າໄປເບິ່ງ ກໍຊິເຫັນເວລາໃນການສະແດງວ່າມີເວລາໃດແດ່. Meet and Greet, Shopping ຮ້ານຊື້ເຄື່ອງຂອງທີ່ລະນຶກຕ່າງໆ ແລ້ວກໍຊິມີຮ້ານອາຫານ ກໍຄືກັນເນາະ, ຄລິກເຂົ້າໄປເບິ່ງວ່າເຂົາຂາຍຫຍັງແຕ່ລະບ່ອນ. ແລະອື່ນໆເນາະ ມີການບໍລິການ ແລະເຄື່ອງອຳນວຍຄວາມສະດວກອື່ນໆ. ຕົວຢ່າງການບໍລິການກໍຊິມີບ່ອນໃຫ້ເຊົ່າອີ່ຫຍັງຕ່າງໆ, ເບິ່ງວ່າຫ້ອງນ້ຳຢູ່ໃສ, ນີ້ແມ່ນບ່ອນຝາກເຄື່ອງ ມີຢູ່ໃສແດ່, ລັອກເກີ.